ແຕ່ສະໄໝກ່ອນລົມກັນແນວໃດແມ່ ຜູ້ບ່າວ? ໂອ້ຍ ກໍລົມ ໄດ້ແຕ່ຕຽງແລ້ວເນາະ. ນີ້ຫັ້ນຂີ້ໄຟ. ໂອ້ ນີ້ກໍຕັ່ງນັ່ງເນາະ. ມັນເທົ່ານັ້ນແຫຼະ. ລົມກັນ ນັ່ງລົມກັນຢູ່ບ່ອນມືດໆແນ່ເນາະ. ບໍ່ແລ້ວ ໄຕ້ກະບອງ. ບໍ່ ໄຕ້ກະບອງ. ບໍ່ໄດ້ເຮັດລຳມະລອຍດອກ. ໂອ້ ໄຕ້ກະບອງນີ້ຫັ້ນ ລາເຂັນຜາຍຂ້ອຍ. ໂອ້ ເຊື່ອເຂັນຜາຍ. ດົນບໍ່ນັ່ງລົມກັນແມ່? ເປັນຊົ່ວໂມງ. ໂອ້ ແຮະ ຜູ້ຢາກໄດ້ກໍຈົນນ້ຳຕາຍ້ອຍ. ບັດຜູ້ເຮົາບໍ່ມັກເດ້ ກໍນັ່ງນຳດົນຄືກັນ. ນັ່ງຄືກັນ. ມາຫຼິ້ນບ້ານຫ້ວຍແສງມື້ນີ້ ເມືອງເລົ່າງາມ ແຂວງສາລະວັນ. ແຕກເສິກ. ມາພໍ້ແມ່ໃຫຍ່ເພິ່ນ ຢາກໃຫ້ເພິ່ນເລົ່າຄືນ ເຫດການແຕ່ຄາວສະໄໝຕີເສິກ. ແມ່ໃຫຍ່ຊື່ຈັ່ງໃດ? ແມ່ໃຫຍ່ຊື່ຈັງ? ພິມພາ. ແມ່ໃຫຍ່ພິມພາ. ໂອ້ ອາຍຸຈັກປີລະແມ່? ເອົາ ກໍເວົ້າວ່າ ອາຍຸເຈົ້າຈັກປີລະ? 90 ບໍ່? ອາຍຸ 90 ປີລະ. ປາໂທ້ ອີເລິກອີ່ຫຼີ. ບ້ານເກີດເມືອງນອນເຈົ້າລະບໍ່ແມ່ນຫ້ວຍແສງ? ຢູ່ວັງຍາວ. ໂອ້ ຢູ່ບ້ານວັງຍາວ. ໂອ້ ບ້ານເກີດເມືອງນອນຢູ່ບ້ານວັງຍາວເນາະ. ແມ່ໃຫຍ່ຫັ້ນ ກໍຊິໄດ້ຍ້າຍມາຢູ່ໄຮ່ນີ້ ມາເກີດເສິກນີ້. ໂອ້ ເຈົ້າຫັ້ນເປັນຄົນຊົນເຜົ່າແມ່? ຊົນເຜົ່າລະເວນ. ຊົນເຜົ່າລະເວນ. ໂອ້ ພໍ່ຄົນລາວ ແມ່ລະເວນ. ພໍ່ແມ່ລະເວນ. ເຈົ້າໄດ້ຍິນວ່າເຈົ້າເວົ້າພາສາຫວຽດໄດ້ ພາສາຫວຽດນາມ. ໂອ້ ແຕ່ກີ້ຖືວ່າໃກ້ຊິດກັບທະຫານຫວຽດເນາະ. ໂອ້ ເວົ້າພາສາຫວຽດນາມກໍໄດ້ເດ້ນີ້. ຫວຽດນາມມັນມາຢູ່ບ້ານນີ້ບໍ່ແມ່ແຕ່ກ່ອນ? ຢູ່ພູໂຕນີ້ແນ່. ໂອ້ ຢູ່ຕາດຊູມນີ້ແນ່. ມັນມາຕັ້ງແຄມຢູ່ນີ້ບໍ່? ເອີ. ທະຫານຫວຽດເຂົາວ່າຊ່ວຍທະຫານລາວເນາະ. ບັດນີ້ເຮົາກໍໄປນຳຫວຽດ ຫວຽດໄປນຳເຮົາ. ອໍ ນີ້ຫັ້ນຫົນທາງເມືອເລົ່າງາມເນາະ. ນີ້ຫັ້ນຜັກກູດ. ໜອງຈົວ. ເຂົາຍິງເຮົາທາງຫຼັງ. ໂອ້ ເຂົາຍິງ ໂອ້ ສຽງເຂົາຍິງປືນສະໜັ່ນທີບແລ້ວແຕ່ກີ້ເນາະແມ່ເນາະ. ໂອ້ຍ ຕະບິດຕະບໍ່ຫັ້ນເນາະ ມັນເສຍຫຼັກ. ໂອ້ ພີ່ຕາອັນນັ້ນຫັ້ນ ເປັນສ່ຽວກັບນ້າບ່າວຢູ່ນີ້ແຫຼະ. ລູກຂ້ອຍຢູ່ລັບຢູ່ໄຮ່. ລາວມາຊື້ເຂົ້າ. ໂອ້ ໄທບ້ານເຊຕະປູນ. ແລ້ວກໍເອົາເມືອນັ້ນເສຍຫຼັກ. ໂອ້ ພວກສາຍລັບເຂົາຕິ? ໂອ້ ອັນນີ້ມັນກໍໃສ່ແລ້ວ. ມັນຍິງລູກຄວັນ. ໂອ້ ເປັນແຖວ. ເຈົ້າບໍ່ໄດ້ຂຸດຂຸມບໍ່ແຕ່ກີ້ແມ່? ໂອ້ຍ ເກີນຕາມຂຸດ. ໂອ້ ເຂົານອນໃນຂຸມໃນຫຍັງເດ້ເນາະ. ຜູ້ຂີ້ຄາຂຸມກໍມີ. ໂອ້ ກໍນອນໃນຂຸມ. ນອນແຕ່ກາງເວັນເນາະ. ໂອ້ ແຖວນີ້ເຂົາກໍຕີເສິກຫຼາຍກັນເນາະ ແຖວນີ້ເນາະ. ເຂົາຕີກັນຫັ້ນເດ້ ບ່ອນຫ້ວຍເຈົ້າລົງ. ນີ້ກໍວັງຍາວ ນີ້ກໍ ນີ້ກໍ ລູກຂ້ອຍກໍຜູ້ໜຶ່ງ ຕາຍຢູ່ຫັ້ນ. ລູກກໍຜູ້ໜຶ່ງ ສອງ. ໂອ້ ຈັກວ່າຖືກລູກປືນຫວຽດ ຈັກວ່າຖືກລູກປືນລາວເນາະ. ມັນຊວນກັນຫຼາຍເນາະ. ມັນຊວນ ເບື້ອງນີ້ກໍຫວຽດ ເບື້ອງນີ້ກໍ ຊວນກັນເນາະ. ໂອ້ ສຽງດັງສະໜັ່ນທີບແລ້ວ ລູກປືນເນາະແມ່ເນາະ. ບໍ່ໃຫ້ເວົ້າແລ້ວ. ໂອ້ ຕໍ່ຈຸເບິດແລ້ວ ເຂົາເອົາພັນປືນມາໃສ່ເນາະ. ເຂົາຄຸມແລ້ວໝູ່ເຮົາ. ໂອ້ ຖືວ່າໃກ້ຊິດຕິດແຖບກັບຫວຽດນາມເລີຍແມ່. ຈັ່ງເວົ້າພາສາຫວຽດນາມໄດ້ເນາະ. ໂອ້ ກໍໄດ້ເລັກນ້ອຍຫັ້ນແຫຼະ. ຄົນຫວຽດມັນ ທະຫານຫວຽດແຕ່ກີ້ມີແຕ່ໜຸ່ມໆບໍ່ແມ່? ມີແຕ່ໜຸ່ມໆ ຊ່ຳເຈົ້າຊ່ຳ ໂອ້ ຄຳ. ຄົນເຖົ້າເຂົາບໍ່ມາເນາະ. ເອົາແຕ່ຄົນໜຸ່ມເນາະ. ຄົນເຖົ້າຫັ້ນເປັນພະນັກງານ ແມ່ກໍໄດ້ເປັນຄືກັນ. ຊີ້ນຳເນາະ. ໂອ້ ແມ່ເປັນ ເຂົາ ພະນັກງານຫຍັງແຕ່ກ່ອນ? ພະນັກງານການເມືອງນີ້ແຫຼະ. ໂອ້ ໃສ່ເຂົ້າສານນີ້. ໂອ້ ໃສ່ເຂົ້າສານໃນຫົວສິ້ນ. ນີ້ຫົວສິ້ນ. ໄປສົ່ງຢູ່ພູພາກນັ້ນເດ້. ໂອ້ ນີ້ວັງຍາວ. ໄປສົ່ງໃຫ້ທະຫານນີ້ແຫຼະເນາະ. ເອີ ສົ່ງໃຫ້ພະນັກງານ. ໂອ້ ອັນ ບໍ່ແມ່ນກະສອບເດ້. ຄັນເຂົາເຫັນເຂົາຂ້າຖິ້ມໜ້ອຍເນາະ. ຄັນເຂົາເຫັນເສຍລັບ ຄືເວົ້ານີ້ແຫຼະ. ອັນເສຍລັບເຂົາໄດ້ຕີປາກຊ່ອງ. ເຂົາມາຊື້ເຂົ້າ. ໂອ້ ເຮົາພັດເຮັດໄຮ່ເຮັດເລົາເຂົ້າຢູ່ນີ້. ໄດ້ເຂົ້າ 500-600. ໂອ້ ດິນຕົວນີ້. ເອີ ແຕ່ກີ້ບໍ່ທັນພັດທະນາຈັ່ງນີ້ເນາະແມ່ເນາະ ແຖວນີ້ເນາະ. ບັດນີ້ຫັ້ນ ຊຸມພະນັກງານເນາະ ແມ່ຍິງຫຼືຜູ້ຊາຍ ໄປນອນຢູ່ພູກິວ. ໂອ້ ຂອງພະນັກງານເດ້. ເອີ ກະຖົງເຂົ້າໃຜມັນ ເປັນກະຕ່າກະຕ່າ. ເອີ ເຂົາມາລ້ຽງ ເກັບເຫັດກັບແກ້ ເຫັດປວກ ເຫັດ ເອີ ຊິພິຂອງກິນນີ້ແຫຼະ. ຊິຕາຍປະແມ່ ອາທິດໜຶ່ງຈົນຈ່ອຍ. ໄປເປີດເປັນພະນັກງານ. ຫວຽດນາມມີອາວຸດຫຼາຍເດ້ແຕ່ກ່ອນເນາະແມ່ເນາະ. ຖືເຂົ້າມາເນາະ. ມີຫັ້ນແຫຼະ ມັນໄດ້ໃຊ້ດອກອາວຸດລາວ. ເຈົ້າກໍໄປກິນເຂົ້າກິນນ້ຳນຳເຂົາຢູ່ບໍ່? ກິນ. ໂອ້ ຄັນເຂົາເຮັດບຸນກຸດຈີນ ເອີ ແມ່ນໄປໝົດຜົວໝົດເມຍແຫຼະ. ໂອ້ ໝົດລູກໝົດເຕົ້າ. ຂ້ອຍເມືອຢູ່ບ້ານຜົວຢູ່ຂະຍອງແຂກ 3 ປີ. ເປັນກຸດຈີນແລ້ວ. ໂອ້ ເຮັດບຸນກຸດຈີນ. ຫວຽດຈັກຄົນແມ່ ໄດ້ບໍ່ເປັນຮ້ອຍ? ໂອ້ຍ ເປັນພັນ. ໂອ້ ຫຼາຍເນາະ. ຂະຍອງແຂກ ເປັນພັນຄົນພຸ້ນບໍ່? ເປັນພັນຄົນ. ປາໂທ້ ທັງພະນັກງານ ທັງທະຫານ. ເອີ ເພິ່ນກໍເບິ່ງວິທີການກິນຢູ່. ຜົວເມຍໝູ່ຂ້ອຍ ລູກຂ້ອຍ ພັດຄີບໄມ້ຖູ. ໂອ້ ເຂົາເຮັດເຂົ້າປຸ້ນ ເຂົາເຮັດເຝີ ຄີບໄມ້ຖູແຕ່ໃດເນາະ. ບັດນີ້ຫັ້ນ ໄທບ້ານຂະຍອງແຂກເຂົາວ່າ ເຂົາໃສ່ໃນໃບຕອງ. ໂອ້ ແມ່ໃກ້ຊິດຕິດແທບກັບຫວຽດຈັກປີ? ໂອ້ຍ ຈັ່ງເວົ້າພາສາຫວຽດໄດ້. ໄດ້ບໍ່ 5-6 ປີສ່ຳນັ້ນ. ໂອ້ 5-6 ປີ. ມີສອບໜຶ່ງເພິ່ນເອົາໃຫ້ ໂຕນັ້ນໝາກຈັນເດ້ ສອບທາງກາງ ໝາກຈັນ. ອັນນີ້ກໍຫວານຄືກັນ. ໂຕນີ້ໝາກຫຸ່ງ ບ້ານເຂົາ ກະສອບໝາກຫຸ່ງເພິ່ນເອົາມາໃຫ້ ເພິ່ນເອົາມາຕ້ອນ. ໂອ້ ບໍ່ມີຢາສູບ. ແຕ່ກີ້ເປັນປ່າເປັນດົງແຫຼະແຖວນີ້ເນາະແມ່ເນາະ. ເປັນປ່າເປັນດົງແລ້ວ. ໂອ້ຍ ເຂົາເຮັດໝາກກາເຟແຕ່ເກົ່າພຸ້ນບໍ່ແມ່? ຂີ່ຊ້າງ ຂໍອະນຸຍາດ. ໂອ້ ຂໍກຳປັ້ນ. ໂອ້ ມີຊ້າງເຮືອນເນາະແຕ່ກີ້ເນາະ. ເອີ ຊ້າງລົງມາແຕ່ພູ. ໂອ້ ເຈົ້າຊັກເຂົ້າອັນນີ້ ເຂົ້າຫ້ອງບໍ່ຍັງພໍຕົກ. ໂອ້ ໝົດຊ້າງກິນ. ແຕ່ກີ້ມັນຍັງປ່າຮົກຕຶບໜາເນາະແມ່ເນາະ. ຕຶບໜາແລ້ວ ເຊືອກໍມີ. ເອົາເບິ່ງໄຟ ເຈົ້າຢູ່ກັບບໍ່ນີ້? ເດືອນ 8 ນະເຈົ້າ. ແມ່ນຫຍັງ ມັນສຸກແລ້ວບໍ່? ໄປຫາກິນຢູ່ສວນ. ໂອ້ ແຄມຫ້ວຍຕະປູ ເຊືອຮ້ອງ ເອີ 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 ເສືອໃຫຍ່ເນາະແມ່ເນາະ. ເອີ ເບິ່ງຮອຍມັນ ມັນກິນໝາກ. ໂອ້ ຍັງເຄິ່ງໜຶ່ງບໍ່ໝົດ. ໂອ້ ໝາກເຂົາຕາຍຄາ. ແຕ່ກີ້ມີກຽນໝາ ກຽນງົວເນາະແມ່ເນາະ. ກອດແອວຜົວ. ໂອ້ ເນາະ ກອດ ຢ້ານແນ່ເນາະ. ມັນກໍກິນຄົນເຮືອນບໍ່ແມ່? ໂອ້ຍ ຄົນມັນ ໄວ້ແຕ່ກ່ອນ. ຂ້ອຍພາກັນເມືອ ເມືອກໍວ່າ ເອີ ໝູ່ຂ້ອຍໄປຢູ່ພາກນີ້ເນາະ. ເອີ ຫ້ວຍໂຕນີ້ນີ້ ຫ້ວຍນ້ຳອອກ. ໂອ້ ເບິ່ງນີ້ກໍຫ້ວຍຕະປູ. ເອີ ສຽງມັນຮ້ອງສະໜັ່ນ. ເສືອຫຼາຍເນາະແຕ່ກີ້ເນາະ. ໝົດ ດຽວນີ້ມັນເມືອປະເທດມັນ. ມັນດັບຍ້ອນຄົນນີ້ແຫຼະ ບ້ານເມືອງຈະເລີນ. ເອົາມັດ ມັດໄວ້. ໂອ້ ຕົວນີ້ກິນ ໄຟນີ້ງາມເດ້ເນາະແມ່ເນາະ. ຊ້ຳຊິດິນ ຊ້ຳຊິປີນບາດນີ້. ແຕ່ຄົນມັກປີນ. ໂອ້ຍ ໝາກໄຟ ໂອ້ ງາມອີ່ຫຼີນີ້. ເຂົາຊິເຮັດ ໄຟຫວານໃຫຍ່ເພິ່ນໃຫ້. ຄືກໍໄດ້ຍິນວ່າມື້ອື່ນ ຊົມ ຊົມ. ໜ່ວຍໃຫຍ່ເດ້ເນາະ. ເອີ ໃຫຍ່ກວ່ານີ້ກໍມີ. ຢູ່ສວນບໍ່ແມ່? ຢູ່ສວນ ສວນແຕ່ສົງຄາມ. ໂອ້ ສວນເຈົ້າເອງ? ບໍ່ ສວນທະຫານ. ຫາກກົກມັນນີ້ປູກເອົາຫວ່າງນີ້ຕິ? ຕັ້ງແຕ່ພໍ່ເຖົ້າຍັງບໍ່ທັນຕາຍ. ໂອ້ ແຕ່ສົງຄາມພຸ້ນ. ເອີ ໂອ້ ຍັງບໍ່ທັນມີສົງຄາມ. ໂອ້ ແຕ່ກ່ອນ ແຕ່ບໍ່ທັນມີສົງຄາມ. ຊ່ຳນີ້ງູ. ໂອ້ ມັນຢູ່ພາກນີ້. ງູໃຫຍ່. ງູເຫຼື້ອມ. ໂອ້ ງູເຫຼື້ອມໃຫຍ່. ອັນ ມັນຢູ່ໃນຄອນເນາະ. ອໍ ຄອນພັດເຂົ້າບັກ. ເຈົ້າໄປຕັ້ງໂຕຫັ້ນ ກໍຍັງບໍ່ເຖິງ. ໂອ້ ຄວາມມັນໃຫຍ່. ໂອ້ ບັດເຂົາດັງໄຟ ເຂົາຈູດຄອນ ນ້ອງເຂີຍກໍເຮັດສວນ ຊ່ຳນີ້ ຊ່ຳນີ້ກໍມີ. ແມ່ນຫຍັງແດ່? ງູ. ໂອ້ ມັນອອກແຕ່ຫັ້ນ. ມັນອອກແຕ່ຫັ້ນ ຢ້ານໄຟໄໝ້ເດ້. ຕາມແຂ້ງຕາມຂາກໍມີ. ເອີ ໂອ້ ໂຕຊ່ຳນີ້ກໍມີ. ໂອ້ ອີເລິກອີ່ຫຼີເນາະ. ຈົນພຽງນີ້. ປາໂທ້ ມາຕາຍ ໄປຕາຍພວກບ້ານໃນ ພວກນິຄົມ ເຂົາຍິງ. ເຂົາຍິງ. ປີໃດຫັ້ນແມ່ ແຕ່ດົນແລ້ວບໍ່? ແຕ່ເຂົາມາຕັ້ງຫ້ອຍ. ໂອ້ ປ່ອຍປາກຊ່ອງ ແຕ່ເຂົາປົດປ່ອຍພຸ້ນ. ເອີ ໂອ້ ແຕ່ເຂົາປົດປ່ອຍ. ແຕ່ກີ້ສັດຍັງຫຼາຍເນາະແມ່ເນາະ ສັດສາວາສິ່ງຍັງຫຼາຍ. ໂອ້ ງູຜີບໍ່ຈັກ? ງູຜີ ຕາດຊູ ໂອ້ ໄປຊິວ່າ ງູຜີ ຫຼືວ່າງູທຳມະຊາດ. ໜຶ່ງຕາດເນາະ ໜຶ່ງຄັນສອງ ກໍເອົາມາ ເອີ ກໍເອົາມາແຕ່ພຸ້ນແລ້ວສອງໂຕ. ໂອ້ ຕາດຈັກຊັ້ນແມ່? ເພິ່ນແກ້ວ ໂອ້ ຢູ່ໃກ້ບໍ່ ໄປຫາຕາດແມ່? ໄກຈັກຢູ່ຫັ້ນ ມາບໍ່ໄດ້ລູກ. ໂອ້ ສູງບໍ່ຕາດແມ່? ເອີຍ ກໍສູງ ໂອ້ ຄືວ່າ 20 ແມັດ. ໂອ້ ຊຸດເອົາມາກ່ອນ ມາອອກຢູ່ເຮືອນອີໄກ່. ຊື່ຕາດຫຍັງແມ່? ຕາດສູງ. ຕາດສູງ. ໂອ້ ບໍ່ໄດ້ ໂອ້ ໄປເອົາຢູ່ເຮືອນອີໄກ່ ເອົາໃສ່ກະແກັບມາ. ເອີ ຕຸ່ມເບິດໂຕ ເປັນໂຕ. ຕາດ ແມ່ເຂົາບໍ່ໃຫ້ຕາດ ຍັງບໍ່ທັນໜີຈາກເຮືອນແມ່. ເອີ ບ້ານຊຸມຕະໂອຍ ຊຸມມາ ໂອ້ ທັງແມ່ທັງລູກຕາຍເບິດ ບໍ່ຍັງບໍ່ໂຕ. ແມ່ວ່າຄະລຳ ລົດ ອັນນີ້ ບໍ່ໃຫ້ຕາດຫັ້ນ ເອີ ຄຸຍໃສ່ເຮົາ ໂອ້ ມັນມີຜີລະວ່າ. ເຮົາຊິໄດ້ຕັ້ງຢູ່ເທິງ ຕັ້ງບ້ານຢູ່ນີ້. ເອີ ຫຼາຍຊົນເຜົ່າເນາະແມ່ເນາະ. ຫຼາຍຊົນເຜົ່າ. ຈັກຊົນເຜົ່າຢູ່ບ້ານນີ້ແມ່ ຫ້ວຍແສງນີ້? ລະເວນ ເອີ ຄົນພາກເໜືອກະຈາລະເມະ. ໂອ້ ເອີ ຈາລະເມະ. ໂອ້ ບ້ານບໍ່ຄ່ອຍໃຫ້ເລີຍ ເຂົາກໍຈະອອກ. ໂອ້ ຊ່ວຍກໍມີ. ໂອ້ ຫຼາຍຊົນເຜົ່າເນາະ ມາຢູ່ນຳກັນເນາະເນາະ. ໃຜເອົາລູກເອົາຜົວກໍມານຳ. ເອີ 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 ອາຫານການກິນບໍ່ອຶດເນາະ ແຖວນີ້ເນາະແມ່ເນາະ. ເອີຍ ບໍ່ອຶດ. ໝາກໄມ້ໝາກຕອກຫຼາຍເນາະ. ໝາກໄມ້ໝາກຕອກ ໝາກທຸລຽນເຂົາກໍປູກໝາກເຮືອນເນາະ ແຖວນີ້ເນາະແມ່ເນາະ. ຂ້ອຍນີ້ປູກ. ໂອ້ ໝາກທຸລຽນກໍມີໄດ໋ທາງບ້ານເພິ່ນ. ຜູ້ເກີດກໍໄດ້ກິນ. ເບິ່ງຫຼານ ເຫັນ ເປັນແຖວ. ເອີ ເຫັນໝາກມັນຫຼາຍຢູ່. ອຸດົມສົມບູນເນາະ ບ້ານແມ່ເນາະ. ບັກລູກ ຫ້ວຍແສງ. ຂ້ອຍກົກໝາກພ້າວ ກົກໝາກສະລຶງ. ໂອ້ ຂ້າໝົດຊອງ. ປູກໃໝ່ລູກເຂີຍ. ພໍ່ໃຫຍ່ເພິ່ນເສຍດົນແລ້ວບໍ່ແມ່? ປີກາຍ. ເສຍປີກາຍນີ້. ໂອ້ ລາວຈັກປີແລ້ວ? ໄດ້ບໍ່ 80-90 ເດືອນ? ໝົດຢ່າງກະບໍ່ເຖິງຂ້ອຍ. ໂອ້ ບໍ່ຊ້ຳຈະຊ້ຳ ປະມານ 80 ເນາະ. 80 ຊັ້ນນັ້ນ. ໂອ້ ລາວເປັນທະຫານເກົ່າບໍ່ແມ່? ລາວເປັນທະຫານເກົ່າ. ໂອ້ ໂອ້ ບໍ່ມີຂອງດີບໍ່ແມ່ແຕ່ກີ້? ໂອ້ຍ ຂ້ອຍບໍ່ຈັກດອກລູກເອີຍ. ນຶກວ່າເຈົ້າກໍມີຂອງດີ ບໍ່ມີບໍ່? ບໍ່ ຂ້ອຍບໍ່ມີ. ໂອ້ ເປັນເອື້ອຍລ້ຽງທຳມະດາເນາະ. ມີແຕ່ເປົ່າບ່ວງ. ໂຕນີ້ຂ້ອຍບໍ່ເຊື່ອໃຈ. ໂອ້ ເຈົ້າໄປສົ່ງເຂົ້າສົ່ງນ້ຳ ເຂົາບໍ່ຖືກຈັບຈັກເທື່ອບໍ່ແມ່? ລີ້ໄປນຳປ່າເລີຍເນາະ. ໂອ້ ເກັ່ງເລີຍເນາະ. ທະຫານສັດຕູປາກຊ່ອງ ທະຫານສັດຕູຫຼອກງາມ ເອີ ມາຢາມ ຂ້ອຍກໍຍັງເປັນສາວໄດ໋. ໂອ້ ເຮັດຈັ່ງໃດເນາະ ຄົ້ນຄວ້າ ເປີດຮຽນກໍເປີດແລ້ວ ຝຶກອົບຮົມກັນເນາະ. ຊິກິນເຫຼົ້າບໍ່ອ້າຍ ວ່າຊັ້ນ. ໂອ້ ເອົາເຫຼົ້າໄຮໄດ໋. ໂອ້ ເອົາເຫຼົ້າໄຮສູ່ກິນ. ເອີ ເຫຼົ້າໄຮອັນ 3 ເດືອນ. ໂອ້ ຊີມເບິ່ງ ຊີມ ໂອ້ ແຊບເນາະ. ເອີ ຕັກໃຫ້ເຂົາກິນ. ເອີ ໃບຕອງເກາະຊ່ຳນີ້. ເອີ ຂາຍໄດ້ 5000. ໂອ້ ເກາະໜຶ່ງ. ເອີ ໃບຕອງຫຍັງຫັ້ນແມ່? ໂອ້ ບໍ່ມີແນວຊິຕ້ອນເຂົາ. ໂອ້ ຕ້ອນແຕ່ເຫຼົ້າເຂົາກໍຊິເມົາ. ຢ່າສູ່ກິນເບິດ ຄັນຢ້ານເມົາ. ເຈົ້າຊິຍ່າງເມືອບໍ່ເປັນ. ຜູ້ບ່າວທະຫານຫວຽດບໍ່? ຜູ້ບ່າວທະຫານລະເວ. ໂອ້ ທະຫານລາວ. ເອີ ເຂົາມາຫຼິ້ນນຳ. ເອີ ເຂົາມາຫຼິ້ນນຳ. ໂອ້ ແຕ່ກີ້ ເຂົາເວົ້າເດ້ ໃຫ້ຮັບຕ້ອນ. ເອີ ເຈົ້າເປັນຜູ້ສາວຮັບຕ້ອນແຕ່ກີ້. ເອີ ບັດນີ້ຫັ້ນ ບຸນປີໃໝ່ເນາະ. ພວກເຂົາກໍຫົດໝູ່ເຮົາ ເຈົ້າຊິຫົດນ້ຳຈັ່ງໃດ ຫຼືຊິຫົດນ້ຳຖ້າ ຫຼືຊິຫົດນ້ຳຕົ້ມ. ເອີ ຂ້ອຍຫັ້ນຖາມ ເວົ້າລຳມາລອຍແລ້ວວ່າ ຊິໄປຫົດນ້ຳຕົ້ມມັນກໍຕາຍ. ຫຍອກເຂົາບໍ່? ວ່າເຈົ້າຢາກອຸ່ນ ເຂົາວ່າມັນໜາວເດ້. ເວົ້າຫຍອກເຂົາບໍ່ແມ່? ເອີ ຫົດນ້ຳທຳມະດາ. ຖືກນ້ຳມູກ ຂ້ອຍກໍຕັກນ້ຳມູກ ເໝັນບໍ່ເໝັນ ຫາດ່າ. ແຕ່ສະໄໝກ່ອນລົມກັນແນວໃດແມ່ ຜູ້ບ່າວ? ໂອ້ຍ ກໍລົມ ໄດ້ແຕ່ຕຽງແລ້ວເນາະ. ນີ້ຫັ້ນຂີ້ໄຟ. ໂອ້ ນີ້ກໍຕັ່ງນັ່ງເນາະ ມາເທົ່ານັ້ນແຫຼະ. ເອີ ລົມກັນ ນັ່ງລົມກັນຢູ່ບ່ອນມືດໆແນ່ເນາະ. ບໍ່ແລ້ວ ໄຕ່ກະບອງ. ບໍ່ ໄຕ່ກະບອງ. ເຂົາກູຖ້າ ບໍ່ໄດ້ເຮັດລຳມາລອຍດອກ. ໂອ້ ໄຕ່ກະບອງນີ້ຫັ້ນ ລາເຂັນຜາຍຂ້ອຍ. ໂອ້ ເຊື່ອເຂັນຜາຍ. ເຊື່ອໄວ້ຢູ່ເຮືອນນີ້ກົກໜຶ່ງ. ດົນບໍ່ນັ່ງລົມກັນແມ່? ເປັນຊົ່ວໂມງ. ໂອ້ ແຮະ ຜູ້ຢາກໄດ້ກໍຈົນນ້ຳຕາຍ້ອຍ. ບັດຜູ້ເຮົາບໍ່ມັກເດ້ ກໍນັ່ງນຳດົນຄືກັນ. ນັ່ງຄືກັນ. ໂອ້ ຫາກບໍ່ມັກກໍມີບໍ່ອຶດ. ໂອ້ ໂອ້ ນັ່ງລົມກັນ. ເຂົາມາຫານີ້ເອີ້ນແນ່ເນາະ. ເອີ້ນຢູ່ກອງກະລັງເລີຍເນາະ. ເອີ ກໍເອີ້ນຢູ່ນອກຊານຫັ້ນແຫຼະ. ໂອ້ ເພິ່ນໄດ້ ກໍຂຶ້ນມາລົມກັນເນາະ. ເອີ ລົມກັນ. ໄປ ເອົາ ລໍຫຼິ້ນກ່ອນແມ່ເດີ. ໄປ ໄປ ໃຈ ຂອບໃຈ. ເອີ.